ເຊື່ອມໂຍງຄວາມຮູ້ກັບການວາງແຜນນະໂຍບາຍ. ໃນວັນທີ 21 ເມສາ ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ສະຖາບັນວິທະຍາສາດສັງຄົມຫວຽດນາມ ໄດ້ຈັດພິທີເປີດສັບປະດາປຶ້ມ ແລະ ວັດທະນະທຳການອ່ານຫວຽດນາມຂຶ້ນ ໃນບໍລິບົດການປ່ຽນແປງດິຈິຕອນ. ກິດຈະກຳດັ່ງກ່າວນີ້ເປັນໂອກາດການເຊື່ອມຕໍ່ວັດທະນະທຳການອ່ານ ແລະ ການພັດທະນາຄວາມຮູ້ຂອງຊາດ ເພື່ອແນໃສ່ການແກ້ໄຂບັນຫາຕົວຈິງຢູ່ພາຍໃນປະເທດ. ໜັງສືການສ້າງ ແລະ ພັດທະນາວັດທະນະທຳຫວຽດນາມທີ່ກ້າວໜ້າ ແລະ ເປັນເອກະລັກແຫ່ງຊາດ ຂອງອະດີດເລຂາທິການໃຫຍ່ ຫງວຽນ ຟູຈອງ ເປັນໜຶ່ງໃນຈຳນວນປຶ້ມຫຼາຍກວ່າ 100 ເຫຼັ້ມ ທີ່ໄດ້ນຳສະເໜີເພື່ອເຮັດໃຫ້ມະຕິ 80 ກາຍເປັນຈິງ. ນອກນັ້ນຍັງມີປຶ້ມຫຼາຍກວ່າ 600 ເຫຼັ້ມ ແລະ ເອກະສານທີ່ມີຄຸນຄ່າຫຼາຍຢ່າງ ທີ່ສະທ້ອນເຖິງຄວາມເລິກ ແລະ ຄວາມມີຊີວິດຊີວາຂອງວັດທະນະທຳຫວຽດນາມ ໃນຂະບວນການເຂົ້າຮ່ວມ ແລະ ພັດທະນາ, ສ້າງເປັນພື້ນຖານການຈັດສະແດງປຶ້ມທີ່ໜ້າສົນໃຈ, ດຶງດູດຜູ້ອ່ານທຸກຮຸ່ນຄົນ. ນາງ ຫວຽນ ທູແຮງ ສະຫະພັນຊາວໜຸ່ມສະຖາບັນວິທະຍາສາດສັງຄົມຫວຽດນາມ ໄດ້ກ່າວວ່າ, ຜ່ານປຶ້ມຕ່າງໆເຫຼົ່ານີ້, ຂ້າພະເຈົ້າໄດ້ຮຽນຮູ້ຄວາມຮູ້ດ້ານວິທະຍາສາດຫຼາຍຢ່າງ ແລະ ຮຽນຮູ້ຈາກຜູ້ທີ່ມາກ່ອນຈາກການສະສົມນັ້ນ. ພວກເຮົາສາມາດເຜີຍແຜ່ຄວາມຮັກໃນການອ່ານ ແລະ ຄວາມຮັກວິທະຍາສາດໄປສູ່ຊຸມຊົນ. ໃນບໍລິບົດການຫັນປ່ຽນດິຈິຕອນ, ຄວາມທ້າທາຍບໍ່ພຽງແຕ່ເປັນການຂະຫຍາຍການເຂົ້າເຖິງຂໍ້ມູນເທົ່ານັ້ນ, ແຕ່ຍັງເປັນການຍົກລະດັບຄຸນນະພາບຂອງການອ່ານ ແລະ ເຊື່ອມໂຍງກັບການແກ້ໄຂບັນຫາຕົວຈິງຂອງປະເທດຕື່ມອີກ. ຮອງສາດສະດາຈານ ດຣ. ວູ ຮຸງເກືອງ ຜູ້ອຳນວຍການສະຖາບັນຂໍ້ມູນວິທະຍາສາດສັງຄົມ ໄດ້ໃຫ້ຮູ້ວ່າ, ນີ້ແມ່ນສິ່ງພິມທີ່ພວກຂ້າພະເຈົ້າຄັດເລືອກຈາກຫົວຂໍ້ໃໝ່ ແລະ ໂດດເດັ່ນໃນພາກພື້ນ ແລະ ທົ່ວໂລກ ທີ່ມີອິດທິພົນຕໍ່ສະພາບໂລກ ແລະ ຕໍ່ຕຳແໜ່ງຂອງຫວຽດນາມໃນເວທີສາກົນ. ຫົວຂໍ້ທຳອິດແມ່ນກ່ຽວກັບຄວາມສຳພັນສາກົນ, ຖັດລົງມາແມ່ນບັນຫາເສດຖະກິດສັງຄົມ ແລະ ການສຶກສາເລິກເຊິ່ງ. ທ່ານນາງ ຫວຽນ ເຟືອງຮົວ ຫົວໜ້າກົມຮ່ວມມືສາກົນ ກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວ ກ່າວວ່າ, ການຝຶກອົບຮົມບຸກຄະລາກອນເປັນກຸນແຈສຳຄັນໃນການພັດທະນາອຸດສາຫະກຳວັດທະນະທຳ ແລະ ສ້າງສັນຂອງຫວຽດນາມ, ບໍ່ພຽງແຕ່ຄວາມຮູ້ເຫຼືອເນື້ອຫາວັດທະນະທຳເທົ່ານັ້ນ, ແຕ່ຍັງຕ້ອງມີທັກສະໃນການເຂົ້າເຖິງຕະຫຼາດ ແລະ ທັກສະດ້ານເທັກໂນໂລຊີຕື່ມອີກ. ຜ່ານກິດຈະກຳອັນຫຼາກຫຼາຍຂອງງານສັບປະດາປຶ້ມ ແລະ ວັດທະນະທຳການອ່ານ, ບໍ່ພຽງແຕ່ເປັນການເຜີຍແຜ່ການອ່ານໃນຊຸມຊົນ, ແຕ່ຍັງຄ່ອຍໆເຮັດໃຫ້ວັດທະນະທຳເປັນແຮງຂັບເຄື່ອນພາຍໃນ, ຄຽງຄູ່ກັບວັດທະນະທຳເສດຖະກິດສັງຄົມຕື່ມອີກ.